ຕອນບ່າວໜອມຍັງນ້ອຍ ບ່າວໜອມບໍ່ຮູ້ເລີຍວ່າອ້າຍເອື້ອຍນ້ອງເພິ່ນພາຍກະເປົາໄປໃສ ເຮັດງານຢູ່ໃສເນາະທຸກຄົນ. ບ່າວໜອມກະໄດ້ແຕ່ດຽວເບິ່ງ ກະຄືທຸກຄົນເຫັນແບບນີ້ເນາະ. ບ່າວໜອມມາປະເທດໄທກະຫຼານດຽວເບິ່ງວ່າເຮົາຊິໄປໃສ ເພິ່ນກະບໍ່ຮູ້. ຕອນຍັງນ້ອຍບ່າວໜອມກະໄດ້ເຫັນແຕ່ອ້າຍເອື້ອຍໄປເນາະ ນ້ຳຕາໄຫຼຍ້ອຍໆ. ບ່າວໜອມກະບໍ່ຄິດວ່າຊິມາເຈີກັບໂຕເອງ. ພໍແຕ່ບ່າວໜອມໃຫຍ່ຂຶ້ນມາເທົ່ານັ້ນແຫຼະທຸກຄົນ ບ່າວໜອມກະເຂົ້າໃຈຄວາມຮູ້ສຶກຂອງເອື້ອຍຂອງອ້າຍເລີຍ. ກ່ອນອອກຈາກບ້ານໄປບໍ່ມີໃຜວ່າບໍ່ມີນ້ຳຕາເນາະທຸກຄົນ ເພາະວ່າເຮົາໃຫຍ່ມາແບບຢູ່ກັບເຮືອນກັບຊານນະ ພໍແຕ່ອາຍຸ 18 ມາ ເຮົາກໍຕ້ອງຈາກບ້ານໄກເນາະ ເພື່ອໄປຫາ. ທຸກຄົນເຊື່ອບໍ່ ອ້າຍເອື້ອຍນ້ອງບ່າວໜອມອອກຈາກບ້ານໄປຫາເງິນຕັ້ງແຕ່ອາຍຸ 14 13 ປີພຸ້ນເນາະທຸກຄົນ. ຕັ້ງແຕ່ບ່າວໜອມຍັງເປັນໂຕສຳລິງນີ້ເນາະພີ່ນ້ອງ. ຕອນຍັງນ້ອຍບ່າວໜອມກໍບໍ່ຄິດເລີຍວ່າບ່າວໜອມຊິໄດ້ມາຄືອ້າຍຄືເອື້ອຍ. ພໍແຕ່ບ່າວໜອມໃຫຍ່ມາເທົ່ານັ້ນແຫຼະທຸກຄົນ ບ່າວໜອມກໍຕ້ອງໄດ້ຈາກບ້ານມາຄືອ້າຍຄືເອື້ອຍຄືເກົ່າ ແລະໄດ້ມາຫາປະສົບການ ແລະກໍໄດ້ເຂົ້າໃຈຄວາມຮູ້ສຶກຂອງອ້າຍຂອງເອື້ອຍເນາະ ວ່າມັນເມື່ອຍສ່ຳໃດການເປັນຜູ້ໃຫຍ່. ຕອນບ່າວໜອມຍັງຮຽນປະຖົມກໍມີແຕ່ອ້າຍເອື້ອຍນ້ອງ ແລະກໍຄອບຄົວເນາະທຸກຄົນ ທີ່ສົ່ງເງິນມາໃຫ້ບ່າວໜອມຮຽນຈົນມາຮອດ ມ.ຕົ້ນ. ເຖິງຊິດີເຖິງຊິຊົ່ວ ສຸດທ້າຍກໍຄອບຄົວ ຫຼືວ່າອ້າຍເອື້ອຍນ້ອງເຮົາຄືເກົ່າເນາະ ທີ່ຄອຍຊ່ວຍເຫຼືອເຮົາມາຕະຫຼອດທຸກຄົນ. ໃຜທີ່ວ່າຜິດກັນກັບຄອບຄົວ ບ່າວໜອມກໍຢາກໃຫ້ທຸກຄົນນະຍ້ອນກັບໄປເບິ່ງອະດີດ ຫຼືວ່າຕັ້ງແຕ່ເຈົ້າຍັງນ້ອຍເນາະ ເຮົາບໍ່ເຫັນນຳເຂົາ ຫຼືວ່າເຮົາບໍ່ຈື່ເນາະທຸກຄົນ ວ່າເຂົານະຫາເງິນເມື່ອຍສ່ຳໃດເພື່ອຊິສົ່ງເຮົາຮຽນ ເພື່ອຊິໄດ້ກິນນັ້ນກິນນີ້ ອາຫານດີໆຄືເພິ່ນເນາະ. ອ້າຍເອື້ອຍກໍຊື້ໃຫ້ເນາະ ຢາກໃຫ້ນ້ອງນະໄດ້ດີ ຫຼືວ່າໃຫ້ມີອະນາຄົດ ຢາກໃຫ້ບໍ່ໃຫ້ລຳບາກຄືອ້າຍຄືເອື້ອຍ.